ລະວັງເຂົາຕັດໄຟເດີເນາະ. ເດ້ ສອງໃບ. ຈັກເດືອນ? ເດືອນດຽວ. ເອົາມາຢູ່ແລ້ວນີ້ນະ. 3 ເດືອນນີ້ເຂົາຕັດໄດ້ໄຟຫັ້ນ. ເອົານ້ຳຢາມາໃຫ້ເອື້ອຍນີ້ ຫາກວດຕະຫຼອດ. ກວດອອກກ່ອນ ພີ່ນ້ອງເອີຍ. ນີ້ບໍ່ຫ້ອງຜູ້ສາວນີ້ນະ? ຈັກໜ້ອຍແມ່ FC ເພິ່ນຊ່ອຍ ເພິ່ນມາເຊີໄພ ຊິບໍ່ອາຍເພິ່ນບໍ່? ສະອາດບໍ່? ສະອາດຄືບໍ່ປັດຊະ? ສະອາດບໍ່ສະແຫຼະ? ຄືບໍ່ປັດຊະ? ຮູ້ວ່າເຮືອນໃຜ ເຮືອນເຈົ້າຂອງ. ເຮົາປັດເຮືອນເຮົາ ມັນກໍສະອາດເຮືອນເຮົາ. ຊິໃຫ້ຜູ້ເພິ່ນຊ່ອຍເພິ່ນມາປັດໃຫ້ ເພິ່ນກໍບໍ່ມາປັດໃຫ້ເຮົາແຫຼະນ້ອງເອີຍ. ກາງເວັນນີ້ກໍໄຂໄວ້ໂລດໜ້າຕ່າງນີ້. ຈັກແມ່ນພາກັນຂີດອີ່ສັງອັນນີ້ເນາະ. ກວາດໄປຈູດພຸ້ນແຫຼະ ເພາະມັນແດດນີ້. ຕົບແດ່ ຜ້າ ເສື້ອຜ້າໜ້າແພກໍນ້ຳຫຼາຍຢູ່. ເບິ່ງນ້ຳເດ້ ສະດວກສະບາຍຄືຫຍັງນີ້. ງາມບໍ່ບັດນີ້ຫະ? ງາມ. ງາມແລ້ວກໍຕ້ອງທຳຄວາມສະອາດ ດຸໆ. ເຈົ້າຄືກັນ ບໍ່ແມ່ນຊິບອກແຕ່ນາງແຫຼ້. ຊຸເຈົ້າ ເບິ່ງໃນເຮືອນເຮົານະສະອາດໄດ໋. ແມ່ນບໍ່? ອາໂກ້ຍ ບໍ່ມີຮອດຝຸ່ນນິດດຽວກໍບໍ່ມີ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍເນາະ. ພົບພໍ້ກັນເປັນຄລິບທີສອງເນາະພີ່ນ້ອງເນາະ. ຫຼັງຈາກບ່າວພາມີມອບເຂົ້າມອບນ້ຳໃຫ້ທາງຄອບຄົວນ້ອງທົງເພິ່ນ ພີ່ນ້ອງເອີຍ. ຜູ້ໃຫຍ່ເຫັນເຮືອນຊານ ໂອ້ຍ ພີ່ນ້ອງເອີຍ ເປື້ອນແຮງຂະໜາດເພິ່ນວ່າເນາະ. ເບິ່ງຈົນປ່ອນຕີນປ່ອນມືບໍ່ໄດ້ເພິ່ນວ່າ ພີ່ນ້ອງເອີຍ. ຕ້ອງຂໍອະນຸຍາດນຳເນາະ ບໍ່ໄດ້ຖູບໍ່ເພິ່ນວ່າ ພີ່ນ້ອງເອີຍ. ກໍເລີຍວ່າ ບ່າວພາມີຊື້ອັນນີ້ມາພີ່ນ້ອງເອີຍ. ນີ້ແຫຼະເນາະ ອັນນີ້ແຫຼະ ມັນອັນນ່າ ເຫັນໃນຕາແລ້ວມັນບໍ່ຄັກພີ່ນ້ອງເອີຍ. ອັນນີ້ຊື້ມາໃຫ້ ທັງແນວຖູພື້ນພ້ອມເນາະ. ເພາະວ່າມັນຈັກເຫັນແນວໃດພີ່ນ້ອງເອີຍ ໃນຫູໃນຕາບ່າວພາມີກໍບໍ່ແມ່ນວ່າຍ້ອງເຈົ້າຂອງເນາະ ກໍບໍ່ໄດ້ສະອາດພີ່ນ້ອງເອີຍ. ແຕ່ວ່າເຮົາກໍຖູຫັ້ນນະເນາະ ວ່າແລ້ວກໍໄດ້. ອັນນີ້ເພິ່ນຄືຊິບໍ່ມີແນວຂັດບໍ ຫຼືວ່າແນວໃດພີ່ນ້ອງເອີຍ. ເອົາເນາະ ຜູ້ໃຫຍ່ເພິ່ນວ່າ ໂອ້ໂທ້ ບ່າວພາມີເອີຍ ວ່າເຮືອນຊານມັນກໍງາມຢູ່ພີ່ນ້ອງເອີຍ. ຖາມວ່ານີ້ແຫຼະ ບໍ່ຈັກໄກ່ບໍ່ຈັກຫຍັງຂຶ້ນ ແລ້ວກໍຄັນຖູໃຫ້ມັນສະອາດ ມັນກໍສະອາດເນາະ. ກັບແຖວແຄມຮົ້ວແຄມແຄເພິ່ນນີ້ພີ່ນ້ອງເອີຍ ໂອ້ ເນາະ. ເອົາ ຈະເອ ສະບາຍດີເດີ. ໂດຍ ປາດໂທ້ ພີ່ນ້ອງເອີຍ ພົບພໍ້ຄືເກົ່າເນາະ EP 2. ໂທ້ ມາພີ່ນ້ອງເອີຍເນາະ ມາຕໍ່ກັນຄລິບທີສອງ. ພີ່ນ້ອງກິນເຂົ້າແລ້ວບໍ່ບັດນີ້? ຍັງ. ຍັງບໍ່ໄດ້ກິນຊ້ຳ. ໂດຍ. ປໍ ເອົາອີ່ຫຼີເນາະແຫຼະເນາະ. ແມ່ນ. ສອງຫ້ອງນີ້ ຫ້ອງນ້ຳບໍ່ ຫຼືວ່າຈັ່ງໃດ? ແມ່ນ. ຄັກອີ່ຫຼີເນາະ ແໜ້ນໜາຄັກດີເຮືອນເຈົ້ານີ້ພີ່ນ້ອງເອີຍ. ອັນນີ້ຫ້ອງນ້ຳຫ້ອງອາບພີ່ນ້ອງເນາະ ເປັນສອງບ່ອນ. ຄືເຮືອນບ່າວພາມີນີ້ມີຫ້ອງດຽວພີ່ນ້ອງເອີຍ ກໍຊິປະມານແມັດກວ່ານີ້ແຫຼະເນາະ ແມັດກວ່ານີ້ແຫຼະ ຫ້ອງນ້ຳກໍໄດ້. ນີ້ເພິ່ນໄດ້ເຮືອນຄັກແລ້ວ ນ້ອງພູວົງນີ້ພີ່ນ້ອງເອີຍ. ອັນນີ້ໂຊນເຮັດຢູ່ເຮັດກິນບໍ່ນາງ? ໂດຍ. ເສຍດາຍແຕ່ວ່າດັງພື້ນເນາະ ມັນກໍໄງ່ຢູ່ພີ່ນ້ອງເອີຍ. ຄັນວ່າຍາມອັນແດດ ຍາມຝົນບໍ່ຕົກ ອອກໄປດັງນອກ ມັນບໍ່ມີຖ່ານດັງ ສາວທອງ. ມື້ນີ້ກໍຕອນແລງຄ່ຳໆ ຊິພາກັນໄປໃສມື້ນີ້? ເຂົ້າຕັດພື້ນອີກ. ເຂົ້າຕັດພື້ນອີກ ຫຼັງຈາກວ່າໄດ້ເຂົ້າໄດ້ນ້ຳເນາະ. ໂດຍ. ໄດ້ ຄືຊິກຸ້ມດົນຢູ່ດອກບາດນີ້ຫະ ຄືຕັ້ງຈິດຕັ້ງໃຈໃໝ່ ປ່ຽນນິໄສໃໝ່ເດີ. ໂດຍ. ພາກັນເຮັດກັນຫາ ຕັດໄມ້ຕັດຟືນຫັ້ນແຫຼະ ແນວໃດມັນຊິກຸ້ມຢູ່ກຸ້ມກິນ. ແລ້ວລະບໍ່ເສຍຫຍ້າຢູ່ເຮືອນນະທົງ? ຍັງ. ເອົາບໍ່ເບ້ຍໝາກຫຸ່ງ ຊິໃຫ້ນາງພູວົງໄປຂຸດເອົາຢູ່ເຮືອນມາປູກ? ມີຫຼາຍຢູ່ບໍ່? ຫຼາຍຢູ່ໃດ໋ ເອົາມາປູກຫັ້ນແຫຼະ ພໍໄດ້ອັນ ກັບໜ້າບ້ານໜ້າເຮືອນນີ້ກໍປູກຜັກ ເຂົາຊິເອົາມາປູກຢູ່ແຖວນີ້. ໂດຍ ຫົວຊິງຂອກຊິງໄຄກໍປູກໃສ່ໂລດ ແນວໃດມັນຊິພໍຂາຍ ພໍ ກຸ້ມລູກກຸ້ມເຕົ້າຫັ້ນແຫຼະ. ນັ່ງດີໆ ລູກນັ່ງງາມໆ ຍິ້ມໃສ່ກ້ອງຂ້ອຍບໍ່ໄດ້ເດ້ ຢູທູບແບນໂລດເດ້ຫັ້ນເນາະ. ພະຍາຍາມບໍ່ຖ່າຍເດີ ຄັນວ່າແບບເປັນອີ່ຫຍັງຫັ້ນນະ ເພາະວ່າຢູທູບມັນເພິ່ນອັນນັ້ນ. ຂ້ອຍຊື້ອັນນັ້ນມາໃຫ້ເດີ ພໍ່ວົງເດີ ຊື້ອັນແນວອັນປູພື້ນມາໃຫ້ ເພາະວ່າອັນຖ່າຍເຈົ້າແຫຼະ ຜູ້ໃຫຍ່ເພິ່ນວ່າ ພື້ນຄືເປື້ອນແທ້ ວ່າບໍ່ມີແນວຂັດບໍ ຫຼືວ່າແນວໃດ? ແລ້ວຂ້ອຍກໍເອົາຈຸ່ມນ້ຳທານີ້ແຫຼະ ຖູຜູ້ດຽວຂ້ອຍ. ຈຸ່ມນ້ຳທາຖູ ບັດຄົນຫຼາຍຄົນເນາະ ຜູ້ນັ້ນຂຶ້ນ ຜູ້ນີ້ຂຶ້ນ ລູກ ພີ່ນ້ອງເອີຍ ເວົ້າແລ້ວກໍໄດ້ ລູກນ້ອຍລາວກໍໄດ້ ກໍສ່ຳວ່ານ້ອຍແຫຼະ ສ່ຳນີ້ຍັງບໍ່ຈັກຄວາມດອກເນາະ. ເຮົາເປັນຜູ້ໃຫຍ່ ເຮົາຕ້ອງຮັກສາຫັ້ນແຫຼະ. ບໍ່ແມ່ນແນວທາໜ້າໄດ໋ ອັນນີ້ນະ ຖູພື້ນເດີ. ຢ່າວ່າແນວທາໜ້າ ໂຍເນາະ ຊິເອົາໄປຄຸແປ້ງໃສ່ແລ້ວທາໜ້າບໍ່ໄດ້ເດ້. ຄືໜຸ່ມຄັກແທ້ແຫຼະ. ມັນໜຸ່ມຢູ່ປະເທດທາໜ້າເດ້. ເດ້ ຊື້ມາໃຫ້ນີ້ ຫອມເລີຍ. ຢ່າຫຼົງກິນເດີ ບອກເດັກນ້ອຍໄດ໋. ນ້ຳຢາ ຕາຍເດ້. ເບິດນີ້ ໃສ່ຫົວ ອັນນີ້ ເອົາ ຖູເບິ່ງດູຫາ ພາກັນເຮັດເບິ່ງດູ. ແຕ່ວ່າປະກອບນີ້ບໍ່ເປັນປານໃດ. ທົງເຮັດເບິ່ງດູ ທົງ. ປະກອບໃໝ່ນີ້ນະ. ໄດ້ເຮືອນງາມແລ້ວກໍຮັກສາແລ້ວເວົ້າເນາະ ແນວໃດມັນຊິສະອາດສະອ້າງ. ແນວອັນປັ່ນມັນອັນນີ້ນະ. ເຊັດຖູໃຫ້ມັນສະອາດສະອ້າງ ມັນກໍກ້ຽງ ພີ່ນ້ອງເອີຍ ເຮືອນຊານ ເບິ່ງກະເບື້ອງບໍ່ງາມໆ ມັນຈະເປັນກະເບື້ອງສີນີ້. ຫາຫຍັງ? ຫາຜ້າອັດມັນ. ນີ້ເດ້ ໃນນີ້ເດ້. ເບິ່ງນີ້. ຫອມເນາະ. ໃສ່ຍາກແທ້. ມັນ ເຂົາໄດ້ແລ້ວກໍຍັງຖອດຢ່າງນັ້ນໜ້ອຍ. ຕະກີ້ຫັ້ນເອົາອັນນ້ຳທຳມະດາຕິເຊັດ. ອັນນີ້ນະບໍ່ທັນປູເນາະ ກະເບື້ອງໂຕນີ້ນະເນາະ. ໂດຍ. ຫ້ອງນ້ຳຫ້ອງໃນກໍພາກັນຂັດແດ່ ໃຫ້ມັນສະອາດສະອ້າງ ມັນຈຶ່ງບໍ່ສົກກະປົກ. ເຮົາຖ່າຍໃສ່ຄູ່ມື້ມັນກະອັນນັ້ນໄດ໋ເນາະ ພີ່ນ້ອງ ເວົ້າຂໍອະນຸຍາດນຳ ມັນອັນນັ້ນ ບໍ່ຕ້ອງໃສ່ຫຼາຍເດີ ອັນນີ້ຫະ ເປັນຢູ່ບໍ່ໃສ່ຫະ? ຕະກີ້ເຮົາໃສ່ຜ້າໜຶ່ງພຸ້ນເດ້ ຫຼາຍ. ອ່ານເບິ່ງຕາມຢູ່ຫັ້ນແຫຼະ ເພິ່ນຂຽນບອກ ມາເບິ່ງ ຊິເບິ່ງນີ້ ເປັນຢູ່ບໍ່ລະອ່ານນະ? ພາສາໄທບໍ່ຄ່ອຍໄດ້. ວິທີໃຊ້ ໜຶ່ງຝາ ເພິ່ນວ່າກໍໃສ່ໜຶ່ງຝານີ້ແຫຼະນີ້ ໄດ້ບໍ່ທົງ? ໄດ້ ຈັ່ງນັ້ນລະ. ເອົາ ໄປຫາໃສ່ເບິ່ງດູ ນ້ຳໃນຢູ່ໃສບາດນີ້? ມີນ້ຳໃນຢູ່ບໍ່? ມີຢູ່. ຂັດທາງນອກແລ້ວກໍທາງໃນໃຫ້ມັນສະອາດສະອ້າງ. ລີບເອົາພອຍມາ ອັນ ປັດຂີ້ນົກກໍຍັງ ໝາຫາໄລ່ລົງເດີລະເດີ ບໍ່ໃຫ້ມັນຂຶ້ນມາເຮືອນເດີ ເພາະມັນເປື້ອນ ກິນຫັ້ນກິນນີ້ເຂົ້າມາ ເພາະວ່າ ໄລ່ລົງແດ່ລະໄວ້. ແຕ່ວ່າບໍ່ຕີເພິ່ນ ມີແຕ່ໄລ່ລົງຫັ້ນນະ. ອໍ ໄປແຫຼະ ໄປ. ໄປເລີຍ ເອົານ້ຳນະ. ເອົາກະຖູກ່ອນ ກະປັດ ກວດອອກກ່ອນກໍໄດ້ລະ. ເອົາເນາະ ປັດເດ້ ອຸດສ່າຊື້ມາໃຫ້ເລີຍ. ເຮືອນເດ້ ບັກກວ້າງໆໜຶ່ງ ສອງສາມຫ້ອງ ຜູ້ເຮືອນຊານ. ເຮືອນເຈົ້າກັບເຮືອນອັນນ້ອງແຫຼ້ ໃຜໃຫຍ່ກວ່າກັນທົງ? ເຮືອນນ້ອງແຫຼ້. ໂອ້ ອັນນີ້ຫ້ອງເຈົ້າບໍ່ ສາວທອງ? ໂດຍ. ອໍ ປັດຖູນີ້ກວ່າເຫີນເນາະ. ຢ່າເວົ້າວ່າເຮົາລ່ວງໃດ໋ ເຮົາຢາກໃຫ້ເຈົ້າສະອາດ. ຄັນປັດນີ້ຂ້ອຍມາຢູ່ໄດ໋ເຮືອນນີ້. ເຮືອນຂ້ອຍບໍ່ໄດ້ກວ້າງສ່ຳນີ້. ເບິ່ງ ໂອ້ ນາງລິນກໍ 14 ປີແລ້ວ ກໍຊ່ອຍວຽກໄດ້ແລ້ວນີ້. ປັດອອກພຸ້ນກໍໄດ້ລິນ. ລິນ ປັດອອກພຸ້ນກໍໄດ້ລະ. ເອົາອອກພຸ້ນກໍໄດ້. ປັດໄປພຸ້ນແຫຼະ. ດຽວໄປເອົານ້ຳກ່ອນເດີ. ປັດແລ້ວກໍເຊັດ. ສາຍໄຟນີ້ມາຍ່ວງມາຢ້ຽງແບບນີ້ບໍ່ ສາວທອງ? ນີ້. ທາງປະຕູນີ້ເພິ່ນປິດເຂົ້າໃນເນາະ. ມື້ນີ້ມາພາອັນນ້ອງທົງເພິ່ນທຳຄວາມສະອາດເຮືອນພີ່ນ້ອງເອີຍ. ຈ່າຍແລ້ວບໍ່ຄ່າໄຟນີ້? ຍັງເລີຍ. ຄ່າໄຟຍັງບໍ່ຈ່າຍ. ຄ່າໄຟບໍ່ທັນຈ່າຍ. ລະວັງເຂົາຕັດໄຟເດີເນາະ. ເດີ ສອງໃບ. ໂອ້ ໃບໜຶ່ງນະຈ່າຍແລ້ວເຫັນບໍ່? ຈັກເດືອນແລ້ວນະ? ຮະ? ຈັກເດືອນ? ເດືອນດຽວ. ເດືອນດຽວ ມາຢູ່ແລ້ວນີ້ນະ. 3 ເດືອນນີ້ເຂົາຕັດໄດ້ໄຟຮະ. ກວ້າງອີ່ຫຼີເນາະ ເຮືອນເຈົ້າເນາະ ເຮົາບໍ່ເຄີຍເຂົ້າມາຈັກເທື່ອ. ນີ້ນາງ ຟອຍກັນຕານນະພີ້ ກັນພ້າວນີ້ພີ້ ກວາດລົງມາໂລດແຕ່ເທິງນີ້ໃຫ້ມັນສະອາດ. ເອີ ກໍເຮັດໃຫ້ມັນງາມເລີຍເນາະ ເຮືອນຊານ. ກວາດໄໝຫົວໜ້າ? ເຈົ້າໄດ້ຢາກໄດ້ຢູ່ບໍ່ໃນຖູພື້ນຫະ? ຮະ? ຢາກໄດ້ຢູ່ບໍ່? ອັນໃດ? ແລ້ວຖູພື້ນຢູ່ເຮືອນກໍມີບໍ່? ບໍ່ມີ ມັນເພເບິດແລ້ວ. ເພເບິດແລ້ວ. ລິນນີ້ໃຫຍ່ໄວອີ່ຫຼີເນາະ ຄືຊິສ່ຳນາງແຫຼ້ ແລະໃຫຍ່ກວ່ານາງແຫຼ້ອີກ. ກໍພີ່ນ້ອງເອີຍ ອັນນີ້ໃນເຮືອນເດ້ນີ້. ເອົ້າ ສົງໄສນີ້ຕີກັນນະເບິ່ງນີ້. ເອົານ້ຳຢາມາໃຫ້ເອື້ອຍແດ່ ຫາກວາດຕະຫຼອດ. ກວາດອອກກ່ອນ ມັນຈັ່ງອັນນັ້ນ. ເຮືອນເຈົ້າກວ້າງເດ້ ເຮືອນເຈົ້ານີ້ ສາວທອງເອີຍ. ຜູ້ໃຫຍ່ເພິ່ນກໍໃຈບຸນສຸນທານຂະໜາດ ພີ່ນ້ອງເອີຍ ຊ່ອຍຫຼັງບັກໃຫຍ່. ພາກັນກວາດອອກເນາະ ໄດ້ມັນງາມກໍໄດ້. ເອີ ພາລູກເຮັດແບບຊີ້ແຫຼະ ສາວທອງເອີຍ ກວາດອອກ. ຈົ່ງແຕ່ງລູກແມ ວ່ານາງແຫຼ້ນາງລິນເຮັດວຽກຫຍັງແຕ່ລະມື້ ແຕ່ງກັນ. ໄປນາງແຫຼ້ເຂົ້າໄປ ຢຽບຂີ້ໄກ່ດຽວນີ້ ໂອ້ຍ. ໂອ້ຍ ເຫັນແລ້ວມັນກໍເລີຍ ອ້າວ ຢັບໄວ້ເນາະ. ໂອ້ໂທ້ ໃຊ້ລະນ້ຳຢານະ. ໂອ້ຍ ຍັງບໍ່ໄດ້. ເອີ ອັນນີ້ໃຫ້ມັນໄດ້ແທ້ໆນະ ແບບນີ້ບໍ່ແມ່ນ. ເອົາມາໄວ້ນີ້ ມັນຫັກ ເອົາ ແມ່ນບໍ່ວ່າອ້າຍປັນຫາເລີຍນີ້. ໃສ່ພາໜຶ່ງເດີ ບໍ່ຕ້ອງໃສ່ຫຼາຍ ເອົາໄວ້ໃສ່ຫຼາຍມື້. ກຸ້ມເປັນເດືອນແລ້ວ ຕຸກເປັນຫຍັງ. ແມ່ນ ຄັກອີ່ຫຼີເຮືອນເຈົ້ານີ້ນາງເອີຍ. ໃຫຍ່ກໍຍ່ຽວໃສ່ບ່ອນຢູ່ບໍ່ເຈົ້ານະ? ໃຜ? ເຈົ້າຫັ້ນແຫຼະ. ເອົ້າ ຄືເໝັນຍ່ຽວແທ້? ເຮົາບໍ່ໄດ້ ນາງລິນບໍ່ສະຍ່ຽວນະ? ໂອ້ຍ ເຊົາແລ້ວໄດ໋. ເຊົາແລ້ວ ຄືບໍ່ຊັກແດ່ຊະ ບໍ່ນອນຫັ້ນລະ. ມັນກູດ ມັນເອົາອອກບໍ່ໄດ້. ຕາກກໍເປັນແນວໃດ ຫາມຕາກຄົນແດດໆນີ້. ມີແຕ່ເດັກນ້ອຍເດ້ນີ້. ນ້ອງດີຊິເຊົາແລ້ວໄດ໋ ນ້ອງດີ ເນາະ. ນອນນຳແມ່. ໄດ້ຍ່ອງແລ້ວມັນແມ່ນເນາະ. ເພາະວ່າແນວມັນແມ່ນ. ເອີ ຄັນວ່າແນວມັນແມ່ນ ມັນກໍແມ່ນຫັ້ນແຫຼະເນາະ. ໄປ ເອົາ ຖືມາ ເບິ່ງດູ. ເອົ້າ ມັນຄືປັ້ນແນວນັ້ນເລີຍ. ປັ້ນໃຫ້ມັນແຫ້ງໆ ມັນຈຶ່ງບໍ່ ດີ ຢ່າເຂົ້າໄປລະ ຢ່າເຂົ້າໄປ. ຢ່າ ອອກໄປ ອອກໄປ ມັນຊິເປັນຮອຍຫະ. ຢ່າອອກ ຢ່າອອກ. ໄດ້ບໍ່? ໄດ້ຢູ່. ມັນເປື້ອນແຮງແລ້ວ ມັນບໍ່ຢາກອອກປານໃດ. ຄືບໍ່ຫິວເລີຍ? ຄືບໍ່ຫິວວະ? ນີ້ໄປອັດທາງນັ້ນນີ້ລະ. ເດ້ ອັດບໍ່ໃຫ້ໝາເຂົ້າມາເດ້. ປັດກໍສະອາດສະອ້າງ. ອໍ ອັນນີ້ຫ້ອງໃຜນີ້ຫະ? ຫ້ອງນ້ອງລິນ. ໂອ້ ພີ່ນ້ອງເອີຍ ໂອ້ໂທ້ ຍັງນອນຄູ່ມື້ນີ້ບໍ່ອີ່ຫຼ້ານີ້ຫະ? ມີຄົນນອນຢູ່ບໍ່? ນ້ອງລິນນອນ ແລ້ວກໍນ້ອງນອນ. ໂອ້ ເປັນຫຍັງບໍ່ເອົາໄປຕາກ? ພາກັນເອົາໄປຕາກໄປ ຄວາມແດດໆນີ້ ຮຸບໄປຕາກ. ຈັກໜ້ອຍແມ່ FC ຜູ້ເພິ່ນຊ່ອຍ ເພິ່ນຊິມາຫາເຊີໄພ ເຈົ້າຊິກ້າບໍ່ຫັ້ນ? ພາກັນຮຸບໄປຕາກ. ໂອ້ ຜ້າອົມ ຜ້າອົມອອກມາເລີຍພີ່ນ້ອງ. ຮ້ານໂຕເອງກໍຍັງເໝັນເນາະ. ປ້າ ໄປນອນນຳຜ້າຂ້ອຍນີ້ແຫຼະ ຂ້ອຍ ບ້ານເພິ່ນ. ນີ້ບໍ່ຫ້ອງຜູ້ສາວນີ້ນະ? ພີ່ນ້ອງເອີຍ ຜູ້ມີແຕ່ອັນນີ້ ມີແຕ່ງິ້ວ. ຫ້ອງຜູ້ສາວອັນນີ້ບໍ່? ຜູ້ສາວສ່ຳນ້ອຍອັນນີ້ເນາະ. ຕົວໜ້ອຍແມ່ FC ເພິ່ນຊ່ອຍ ເພິ່ນມາເຊີໄພ ຊິບໍ່ອາຍເພິ່ນບໍ່? ເພິ່ນມາຢ້ຽມ ເພິ່ນບໍ່ໄດ້ບອກໃດ. ມາລະມາໄດ້. ໂອ້ ມາໂລດແຫຼະເນາະ. ເກັບໄວ້ໃນກະເປົານະ. ແມ່ນຍ່ຽວຜູ້ໃຫຍ່ນີ້ ຍ່ຽວແຮງອີ່ຫຼີ. ຢຸດ ຢຸດກ່ອນທອງ ຢຸດກ່ອນເດີ ໃຫ້ເຂົາກວດມາແຕ່ໃນກ່ອນ. ໃຫ້ກວດປ່ຽນເນາະ ເອົານ້ຳ ນ້ຳມັນ ຂົນລຸກເດ້ປູ່ເອີຍ. ໂອ້ຍ ຢ່າລາກແນວນັ້ນ ຖືເອົາດີໆ. ປາໂທ້ ເປັນຜ້າຂີ້ລິ້ວເດ້. ຜ້າຂີ້ລິ້ວຫໍ່ທອງບໍ່ນີ້? ບໍ່ ນອກ ນອກເພິ່ນກ່ອນເດ້. ອອກພຸ້ນ ອອກໄປຕາກເລີຍ ຕາກແດດແດ່. ເຂົ້າບໍ່ໄດ້ແລ້ວເນາະມື້ນີ້. ອ່ະ ໂຊເລີຍ. ເຫຼືອກະຈົກອອກ ກໍບໍ່ເອົາເຂົ້າ. ພາກັນຢູ່ໄດ້ຍັງໄງນ້ອງພູວົງ? ເກັບອອກແດ່ ໃຫ້ມັນສະອາດສະອ້າງ. ອັນນີ້ກໍພໍອັນນັ້ນເລີຍແມ່ເອີຍ ມັນມີແຕ່ງິ້ວອອກ ມັນອັນນັ້ນ ອັນນັ້ນງິ້ວເບິດເລີຍ. ອ້າຍບໍ່ຢາກເຊື່ອສາຍຕາ ວ່າພາບຕົງ ອັນນີ້ບໍ່ ດາວຕິກຕັອກຫະ? ດາວຕິກຕັອກຊື່ດັງ. ບໍ່ແມ່ນເຮົານອນມັນຈັກນະ. ເກັບ ເກັບ ເກັບ. ຈະເວົ້າວ່າອ້າຍລ່ວງເຮືອນເດີນາງເດີ. ບໍ່ ບໍ່ເວົ້ານັ້ນດອກ. ມີນ້ຳມັນສີແດງດີແຕ່ວ່າ ເພາະວ່າອັນແມ່ຜູ້ເພິ່ນຊ່ອຍ ບາງເທື່ອເພິ່ນມາເພິ່ນເຊີໄພ ເຈົ້າຊິອາຍເພິ່ນໄດ໋. ເຮືອນເຮົາບໍ່ສະອາດ ຢ້ານເພິ່ນຢາກມາຫັ້ນ ມາຢ້ຽມມາຢາມນະ. ກໍສະອາດຫັ້ນແຫຼະ ເຮັດຈັ່ງໃດ? ເກົ່າກໍຢ່າມັນ ຂໍແຕ່ເຮົາຊັກໃຫ້ມັນສະອາດ. ຢ່າ ເອົາດີໆແດ່. ນາງລິນກໍ 14 15 ເລີຍ ກໍໃຫຍ່ເລີຍ. ເອົາຄືມາໄວ້ຢູ່ນີ້ລະບັດນີ້ນະ? ເອົາໄປຕາກແດດກໍໄດ້ ໃຫ້ມັນນັ້ນ. ບໍ່. ອ້າວ ກິ່ນຍ່ຽວສ່ວນຫຼາຍຫັ້ນເນາະ. ເອົາອອກນອກພຸ້ນລະ. ໃຜເປັນຄົນຍ່ຽວຫຼາຍທີ່ສຸດນີ້ນະ? ລິນ. ຕັດຫຳ. ເຮົາເຊົາແລ້ວ ບໍ່ງາມ. ທົງບໍ່ຈັກວ່າຍ່ຽວໃສ່ນີ້ນະ. ເອີນາ ເອີນາ ເປັນອ້າຍ ເນາະ. ໂດຍ. ເປັນຜູ້ບ່າວ 18 19 ແລ້ວຍ່ຽວໃສ່ບ່ອນນອນບໍ່ເຈົ້ານີ້? 20 ປາຍນະ. 20 ປາຍຍ່ຽວໃສ່ບ່ອນນອນ. ໂອ້ຍ ໂພດໂພປູ່ເອີຍ. ແມ່ ມັນປຽກທາງນີ້ ສົງໄສວ່າທາງນີ້ໜຽວ. ໂອ້ຍ ເອົາອອກກ່ອນ. ນາງ ແໜ ບໍ່ໄຫວບາດນີ້. ໃສ່ລອງເທົ້າລະອຽດເບິ່ງ. ເບີ ມີແຕ່ເຊື້ອໂລກບໍ່ໄດ້ນີ້ຮະ. ໂອ້ ລ້າງເອົາໄປ. ເອົາໄປໂລດລະ. ມັນຖືກຂີ້ໄກ່. ອີຫຍັງຖືກຂີ້ໄກ່? ອັນນັ້ນແຫຼະ ຂີ້ໄກ່ທີ່ ເຮືອນເດ້ ບໍ່ງາມໆເລີຍ. ປັດກວາດໃຫ້ມັນສະອາດນາງເອີຍ ໃຫ້ມັນສະອາດສະອ້າງເຮືອນຊານ. ເຮືອນສາມຫ້ອງພຸ້ນແຫຼະນີ້ນະ. ປຽກໝົດເລີຍ. ຕ້ອງເອົາເຂົ້າເດີ ປະ ເດ້ ອັນນີ້ນະ ເອົາອອກນອກພຸ້ນຕິ. ຍັງເຂົ້າມາຢູ່ເດ້. ຖູໂລດລະ. ແມ່ພອຍເດ້. ມັນລະຍັງພາກັນເຮັດຢູ່ໃນພຸ້ນເຈົ້ານະ. ນີ້ ເອົາໄປຕີໃສ່ວ່າ ເອົາຟືນໃສ່ຫຍັງໄປໃຫ້ຍຸງມັນອອກນະ ເອົາໄປຕາກ. ບໍ່ໄຫວເນາະ ປວດຫົວນຳຍ່ຽວນີ້. ໂອ້ຍ ຝັນບໍ່ ຫຼືວ່າແນວໃດຜູ້ວົງ? ຮະ? ນອນແລ້ວຝັນຫຼືຍ່ຽວບໍ່? ຄົນນອນນີ້ແຫຼະວ່າຝັນວ່າຍ່ຽວບໍ່ ແລ້ວກໍຍ່ຽວບໍ່? ທົງບໍ່ໄຫວແມ່ນບໍ່ທົງ? ບໍ່ໄຫວ. ໂອ້ຍ ພີ່ນ້ອງເອີຍ ມາກາຍເປັນເພື່ອນເບິດ. ຕະກີ້ເຫັນແຕ່ເຮືອນນ້ອງນ້ຳເຜິ້ງເນາະ ບັດນີ້ມາເຮືອນນ້ອງແຫຼ້. ຜູ້ ໝໍທົງເອົາອອກ. ຂ້ອຍຊິແຕ່ງວຽກໃຫ້ເດັກນ້ອຍພວກນີ້ແຫຼະບາດນີ້. ເອົາເຂົ້າອອກໄປດີໆ. ແມ່ FC ເພິ່ນວ່າ ເອົາເຂົ້າມາຕິ. ບ່າວພາມີເອີຍ ວ່າໄປອັນນັ້ນໃຫ້ແມ່ແດ່ເດີວ່າ ເຮືອນນາງພູວົງເປັນແນວໃດວ່າ. ຈັກປີແລ້ວແຫຼະທີ່ວ່າເພິ່ນນອນອັນນີ້ຫະ? ກະດົນເຕີບແລ້ວ. ຮອດບໍ່ 2 ປີ? ກະໜ້າຈະຮອດ. ອັນນີ້ໃນເຮືອນພີ່ນ້ອງ ເຂົາຢູ່ແນວໃດວະ? ບໍ່ຮອດ 2 ປີ. ບໍ່ຮອດບໍ່? ເຮົາກໍຂຶ້ນຫວ່າງເດືອນ 8 ນີ້. ຮອດ 2 ປີແລ້ວຊິບໍ່? ບໍ່ຮອດບໍ່? ປີໜຶ່ງຍັງບໍ່ຮອດເນາະ. ຍັງບໍ່ຮອດ 8-9 ເດືອນບໍ່ຊະ? ເຈົ້າກໍບໍ່ໄດ້ເຂົ້າມາໃກ້ເລີຍບໍ່ ຍາຍທອງ? ບໍ່. ສະອອນຫ້ອງເດ້ ງາມອີ່ຫຼີ. ວ້າ ເບິ່ງນີ້ ໂດນຂຽນໃສ່ເຕັມໆ. ໃຜຂຽນ? ນ້ອງລິນ ຂຽນອີ່ຫຍັງໃສ່ນັ້ນເດ? ບໍ່ບອກຄ່ະ. ມີແຕ່ຖ່ານໄຟພີ່ນ້ອງເອີຍ ກວາດອອກມາອີກແລ້ວນີ້. ໂອ້ຍ ພີ່ນ້ອງເອີຍ ໂພດໂພອີ່ຫຼີ. ຮະ ນ້ອຍ ເອົາຖັງມາໃສ່ເວລາ ເອົາຖັງມາ ຖັງມາ. ໂອ້ ມີແຕ່ຜ້າອົມ ຜ້າອົມຍ່ຽວ ຜ້າໝົກຍ່ຽວ ຜ້າໝົກຍ່ຽວເລັກນ້ອຍ. ນອກຈາກຊ່ອຍເຫຼືອຄົນ ພີ່ນ້ອງເອີຍ ຂ້ອຍຊິມາເປັນຜູ້ເກັບຂະຫຍະ. ຍາຍທອງ ຕໍ່ໄປເຮົາຊິເປັນຜູ້ເກັບຂີ້ເຫຍື້ອໄດ໋ບັດນີ້. ຈາກທີ່ຊື້ເຂົ້າຊື້ນ້ຳມາໃຫ້ຄົນ ແລ້ວຊິພາເຂົາທຳຄວາມສະອາດ. ແມ່ໄປໃສລະເຂັມເຮົານະ ມີດແກບເຮົານະ? ພາຂ້ອຍຫຼິ້ນ. ເປີດອອກໂລດປະຕູຫັ້ນລິນ ປະຕູບັງຢ້ຽມເປີດອອກໂລດ. ເປີດອອກໂລດ ມັນລະບາຍອາກາດອອກແດ່. ເອົາໄປລິນ. ກວດເອົາ. ຄືເພິ່ນຮັບເຮົາມາຊື່ໆເນາະ ຜູ້ນີ້ເນາະ ຜູ້. ໄມ້ພອຍອັນດຽວ ໄມ້ພອຍມັນປັດບໍ່ໄດ້. ເຊີ ຄຳສອນເດ້ ເຈ້ ຄຳສອນ ເອີ້ນວ່າກັບຄຳສອນ. ໂອ້ຍ ໄງນັ້ນເດ້. ໄມ້ພອຍ ຫ້ອງໃຜນີ້ມາປັດເດີ. ໃຜເດ້ຊິເປັນຄູ່ຊີວິດນີ້ເນາະ? ໄປແລ້ວເຈົ້າຂອງຫ້ອງນະ ໄປກໍໄປແຫຼະ ປັດ ເອົານີ້ອອກ ບໍ່ໄດ້ເຮັດຫຍັງແລ້ວ ອອກໄປຢູ່ນອກ ໄປປັດແຮ່ມານີ້. ສະອາດບໍ່ບັດນີ້ນາງ? ສະອາດບໍ່? ສະອາດຄືບໍ່ປັດຊະ? ສະອາດບໍ່ສະແຫຼະ? ຄືບໍ່ປັດຊະ? ຮູ້ວ່າເຮືອນໃຜ ເຮືອນເຈົ້າຂອງ ເຮົາປັດເຮືອນເຮົາ ມັນກໍສະອາດເຮືອນເຮົາ. ໂອ້ ຕານ້ອຍຈະຖິ້ມໄດ້ແລ້ວລະ ຖິ້ມໄດ້ແລ້ວ. ບໍ່ມີແນວອັນນະບໍ່ ແນວຕັກຂີ້ເຫຍື້ອບໍ່ລະ? ຍັງ ບີບກໍເຈັບເດ້. ເນາະ ເຈັບເລີຍ. ເອີ້ນຊິດີກໍໄດ້ບໍ່? ແລ່ໆ ຢ່າງດຽວເດີ. ບໍ່ແມ່ນ ກໍເວົ້າຢູ່ເນາະ ບໍ່ແມ່ນ 3 ແມັດພຸ້ນບໍ່ຫ້ອງນີ້ຫະ? ໂອ້ ນ ກວ້າງຫ້ອງໃຫ້ ກວ້າງແຫຼະຫ້ອງເນາະ. ຂ້ອຍນອນທີ່ຊ່າງກັບບ່ອນລາຕີແຮງອໍເຈາະຢູ່ບ່ອນນອນຂ້ອຍ ເຈົ້າເຫັນແລ້ວວ່າ ຕຽງຮອດຍ່າງບໍ່ໄດ້ບ່ອນລາຕີນະ. ດີແລ້ວເຈົ້າໄດ້ເຮືອນງາມສ່ຳນີ້ນາງເອີຍ ໄດ້ເຮືອນງາມກໍຮັກສາເອົາເຮືອນເຮົາ. ຫ້ອງຊຸມຂ້ອຍແຮງຫອມແຫຼະ ບໍ່ແມ່ນວ່າຫ້ອງຊັ້ນນະ ຂ້ອຍກັບລາຕີສ່ຳນີ້ເຄິ່ງກັນ ຂັ້ນພາດຽວນີ້ແຫຼະ. ຊິໄປງິ້ວຢູ່ໃນອັນຊະນະ ຂະໜາດບ່ອນນອນຂ້ອຍນີ້ ຖ້າວ່າຂ້ອຍເປີດປະຕູຫາຫ້ອງເຂົາກໍເຫັນກັນແບບນີ້ນະ ແຕ່ວ່າຂ້ອຍບໍ່ໄດ້ເປີດ ເພາະວ່າໃສ່ລັອກໄວ້ເດ້. ອ້າວ ຄືເຈົ້າເຫັນຫັ້ນແຫຼະ ບ່ອນນອນຂ້ອຍມັນບໍ່ໄດ້ກວ້າງໃດ ໄດ້ເຮືອນງາມແລ້ວກໍຮັກສາເອົາ. ຊິໃຫ້ຜູ້ເພິ່ນຊ່ອຍເພິ່ນມາປັດໃຫ້ ເພິ່ນກໍບໍ່ມາປັດໃຫ້ເຮົາແຫຼະນ້ອງເອີຍ. ກາງເວັນນີ້ກໍໄຂໄວ້ໂລດໜ້າຕ່າງນີ້ ຈັກແມ່ນພາກັນຂີດອີ່ສັງອັນນີ້ເນາະ. ເຈົ້ານີ້ ຄືເພິ່ນເຄີຍເອົາຜ້າມາເຊັດແລ້ວມັນອອກ ຄຳຂຽນໃສ່ ກວດໄປ ຕຽງນີ້ໄດ້ຮອດຕຽງບັກໃຫຍ່ພຸ້ນ. ໃນເຮືອນມັນກໍງາມ ເພິ່ນເອົາສໍເອົາຫຍັງມາຂຽນໃສ່ເດ້ ອັນນັ້ນນະ ເດ້ ໃສ່ໃສ່ເຂົານະ ຢ່າຫຼິ້ນໄດ້ເດັກໆ ເອົາໄປຫຼິ້ນຢູ່ນອກໄວ້ ປັດລົງໄວ້ນະ. ກວາດໄປຈູດພຸ້ນແຫຼະ ພວກມັນແດດນີ້ ຕົບແດ່ ຜ້າ ເສື້ອຜ້າໜ້າແພກໍນ້ຳຫຼາຍຢູ່. ເບິ່ງນ້ຳເດ້ ສະດວກສະບາຍຄືຫຍັງນີ້. ຂ້ອຍຊິເປັ່ງນ້ຳຂຶ້ນມາໃນເຮືອນພີ້ ໃຫ້ມັນສະອາດ. ເພາະເຮືອນບ່າວພາມີກໍບໍ່ໄດ້ໝາຍຄວາມວ່າສະອາດດອກພີ່ນ້ອງເອີຍເນາະ ເຮົາກໍ ມັນກໍບໍ່ໄດ້ຮົກແບບເກີນໄປຫັ້ນນະ ເຮົາກໍກວາດຢູ່. ຢ້ານພີ່ນ້ອງເບິ່ງຄລິບເນາະວ່າ ໂອ້ ວ່າເຮືອນຕົວເອງກໍບໍ່ສະອາດ ເພິ່ນຊິໄປແນະນຳເຮືອນໝູ່ເພິ່ນວ່າ ມັນກໍບໍ່ແມ່ນພີ່ນ້ອງເອີຍ. ບ່າວພາມີກໍເຮັດຕາມໜ້າທີ່ທີ່ຜູ້ໃຫຍ່ເພິ່ນບອກມາ. ເພາະວ່າເຮືອນນ້ອງພູວົງເພິ່ນກໍເປັນເຮືອນແບບຜູ້ໃຫຍ່ຫຼາຍທ່ານເນາະ ໄດ້ຊ່ອຍເຂົ້າມາກໍໄດ້. ຖ້າເພິ່ນໄດ້ເບິ່ງຄລິບເພິ່ນກໍຄືຊິດີໃຈພີ່ນ້ອງ ທີ່ວ່າເຫັນເຮືອນງາມເນາະ.